ເອົາ ກາບສະຫວັດດີເພື່ອນກັບເຊົ້າວັນໃໝ່. ໄປລອງເບິ່ງແວ່ນຍິງປາໃໝ່ນີ້ ແວ່ນສ່ອງປາໃໝ່ນີ້ພີ່ນ້ອງ ວ່າມັນຊິເຫັນບໍ່. ມື້ນີ້ບໍ່ໄດ້ຖືຫຍັງເດີ ຊິໄປນັ່ງເບິ່ງຊື່ໆ. ປາໃນຕູ້ກໍມີຢູ່ ມັນບໍ່ມີວົງແຊພີ່ນ້ອງເອີຍ. ໄປນັ່ງເບິ່ງກັນ ກໍໄຜ່ນີ້ແຫຼະ ບັນຍາກາດສວນຫຼັງບ້ານ. ໂອ້ ເຖິງວ່າບັນຍາກາດດີພີ່ນ້ອງ. ໄປລຸ້ນເບິ່ງກັນວ່າມັນຊິຂຶ້ນບໍ່ປາມັນ. ຖ້າຂຶ້ນກໍຊິຖ່າຍໃຫ້ພີ່ນ້ອງເບິ່ງເດີ. ກໍບໍ່ໄດ້ຖືຫຍັງ ໄປນັ່ງເບິ່ງ ເບິ່ງປາມັນຂຶ້ນວ່າມັນຂຶ້ນບໍ່. ໄປນັ່ງເລ່ນໆເນາະ ເນາະ. ໄປ let's go ລຸຍເລີຍ. ເອົາເພື່ອນ ມາເຖິງຈຸດໝາຍແລ້ວບັດນີ້. ໄປ ຂຶ້ນ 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 ຂຶ້ນນັ່ງເບິ່ງ. ບໍ່ໄດ້ຖືຫຍັງມາ ມານັ່ງເບິ່ງມັນກໍ ໂອ້ ໜ້າຈະເຂົ້າແລ້ວພີ່ນ້ອງ. ເໝັນຄາວຢູ່ເດ້ ເໝັນຄາວປາ. ເອົາ ບາດນີ້ມາເບິ່ງກັນເພື່ອນ ມັນຊິເຂົ້າເດ້. ບໍ່ໄດ້ຖືຫຍັງມາເດ້ ຖືແຕ່ໂທລະສັບຖ່າຍນີ້ແຫຼະ. ໄປ ມາລຸ້ນເບິ່ງກັນເດ້ ມັນຊິເຂົ້າຈັ່ງໃດ. ນີ້ ພື້ນທີ່ບ່ອນຂ້ອຍຍິງນີ້ເນາະ. ແຕ່ຍັງບໍ່ເຫັນ ມາເບິ່ງກັນ. ໄປເພື່ອນ ກັບບ້ານ. ມັນເຂົ້າມາຢູ່ ແຕ່ມັນລະແວງອີ່ຫຼີ. ນີ້ ພື້ນທີ່ບ່ອນຂ້ອຍຍິງ ມັນບໍ່ເຂົ້າມານີ້ພຸ້ນ ພຸ້ນ ເຫັນ ມັນເຂົ້າບ່ອນຫົກໆ ພຸ້ນ ບ່ອນມືຂ້ອຍຊີ້ ມັນເຂົ້າ. ຖ້າມັນເຂົ້ານີ້ ຖ່າຍໃຫ້ພີ່ນ້ອງໄດ້ເຫັນຢູ່. ອັນນີ້ມັນເຂົ້າບ່ອນຂ້າງໃນ. ໄປ ລົງ ກັບບ້ານ ທຳງານ. ມັນລະແວງພີ່ນ້ອງ ລະແວງມາກເລີຍປາດຽວນີ້. ບໍ່ລະແວງຈັ່ງໃດ ມາເທື່ອໃດຕາຍເທື່ອນັ້ນ. ມັນຊິເຫຼືອບໍ່? ໄປ. ຫາທຳງານກ່ອນເພື່ອນເອີຍ. ໂອ້ ຕົວແດດອັນນີ້ ແດດອີ່ຫຼີອັນນີ້. ຝົນບໍ່ໄດ້ຕົກ 3-4 ມື້ເລີຍເດີ. ບັນຍາກາດ ໂອ້ ຄືເກົ່າ. ມາເບິ່ງປາ ດຽວໆ ຊິຂຶ້ນມາເບິ່ງອີກ ວ່າມັນຂຶ້ນຢູ່ໃດປາ. ບັນຍາກາດລິມຄອງ ນີ້ ບັນຍາກາດລິມຄອງ. ແວ່ນນີ້ຫາຍັງບໍ່ໄດ້ມາລອງເບິ່ງເດ້ພີ່ນ້ອງ. ດຽວມື້ໃດມັນວ່າງກ່ອນເນາະ ຊິມາສ່ອງເບິ່ງປາໃຫ້ພີ່ນ້ອງໄດ້ເບິ່ງ. ຊິມາຍິງອີກລອບໜຶ່ງ. ດຽວນີ້ປ່ອຍໄປກ່ອນພີ່ນ້ອງ ໃຫ້ມັນລໍກິນຄາວທີ່ເຮົາຍິງໄປ ໃຫ້ມັນຫາຍໄປກ່ອນເນາະ. ຖ້າຝົນຕົກຫາ ມັນຫາຍເລັວພີ່ນ້ອງ ກິນຄາວ. ອັນນີ້ຝົນບໍ່ຕົກ ນ້ຳກໍມັນບໍ່ໄຫຼເນາະ ນ້ຳມັນວົນຢູ່ບ່ອນດຽວ ກິນຄາວມັນກໍເລີຍຢູ່ບ່ອນດຽວ ປາມັນກໍເລີຍເຂົ້າຍາກແດ່ພີ່ນ້ອງ. ຄລິບນີ້ກໍຄືເກົ່າພີ່ນ້ອງ ບໍ່ມີຫຍັງຫຼາຍ. ຖ້າມັກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີຄັບຜົມ. ກໍຂໍລາໄປກ່ອນ ກາບສະບາຍດີພີ່ນ້ອງສູ່ຜູ້ສູ່ຄົນ. ໄປລະ ບາຍ.